ມັນໜາວແນວນີ້ຕະຫຼອດບໍ່ ບ້ານເຈົ້ານີ້? ເອີ ບ້ານໜາວ ບ້ານໜາວ ມັນລົມກວ່າ. ໂອ້ ມັນໃກ້ຫຼັງຄັງເນາະ. ໂອ້ ຫຼັງ ພໍດີປີ້ງຊ່ຳນີ້. ໂອ້ ມັນກໍຕິດດີ. ອີແມ່ນັ້ນລະໃສ່ ບໍ່ ຫຼານ ຫຼານກໍເຄັ່ງພຸ້ນ. ເອີ ຕອກເທົ່າໃດອັນນີ້? ຮະ ໜັງເຂັມ ໜັງຄວາຍພີ່ນ້ອງ. ໂອ້ ບໍ່ຮ້ອນຊ້ຳ. ໂອ້ ຊ່ຳນີ້ກໍໄດ້ແລ້ວ ວັດຫົວປູມືເດີ. ໄຟ ໄປພີ່ນ້ອງ ບັດນີ້ເດີນທາງໄປກັນເດີ. ໄວ້ໂອກາດໜ້າຈັ່ງມາແວະກິນໜອງຄວາຍ. ເອີ ເພາະວ່າມັນກໍໄດ້ກິນຢູ່ບໍ່? ເອີ ຄັນແບບມັນເດືອນຄອງເນາະ ເດືອນຄອງແຫຼະ ເອົາມັນມາຄອກເນາະ. ເອີ ໄດ້ກິນໜອງຄວາຍນີ້ກໍສຸດຍອດແລ້ວພີ່ນ້ອງເອີຍ. ມັນກໍສຸດຢູ່ນຳໜອງຄວາຍແຫຼະ ໜອງຫຍັງກໍບໍ່ແຊບເທົ່າໜອງຄວາຍເພິ່ນວ່າ. ໜອງງົວໜອງຄວາຍຄັກ. ຮະ ໜອງເມຍມັນມີແຕ່ຜູ້ຊາຍ ກໍບໍ່ແຊບແຫຼະ. ເອີ ບໍ່ຊ້ຳໜອງຄວາຍແຫຼະ. ເອົາໄວ້ໂອກາດໜ້າ ດຽວຈະມາພັກມາເຊົາຢູ່ໝູ່ບ້ານນີ້ຈັກເທື່ອໜຶ່ງ. ໜ້າຈະມີຢູ່ດອກ ບໍ່ມີບ້ານໃດດອກທີ່ຈະບໍ່ມີຜູ້ສາວພີ່ນ້ອງ. ແຕ່ວ່າມາງວດນີ້ຄືເຮົາຍັງບໍ່ທັນໄດ້ລົງເລິກເຖິງຖອງກັບໝູ່ບ້ານເພິ່ນ ກໍເລີຍຍັງບໍ່ທັນໄດ້ເຫັນເນາະ. ແຕ່ທີ່ຈິງກໍເຫັນຢູ່ ເຫັນຫຼາຍຢູ່ ແຕ່ວ່າຍັງບໍ່ທັນໄດ້ລຶງເຂົາເຈົ້າ. ເອົາໄວ້ໂອກາດໜ້າ ດຽວໄປຫານາຍບ້ານແຕກ່ອນ. ເອີ ມາງວດໜ້າຈັ່ງໄປຫານາຍບ້ານແຕ ໃຫ້ເພິ່ນແນະນຳໃຫ້ລູກຫຼານ ພໍທີ່ຈະອອກສື່ໄດ້ ກະຊິມາລອງເບິ່ງເນາະ. ດຽວເຮົາເດີນທາງໄປບ້ານກະຈາມພີ່ນ້ອງ. ພີ່ ຮ້ານນີ້ກໍຜູ້ສາວນີ້ ລູກສາວເພິ່ນ ລູກສາວແມ່ເຖົ້າເນາະ. ເອີ ຜູ້ສາວຮອບສອງແມ່ນບໍ່? ນັ້ນ ເຫັນບໍ່? ເຫັນບໍ່ ເພງເພິ່ນວ່າ ຫວ່ານແຫເໝືອນຖືກປາໄຂ່ ເອົາເມຍໃໝ່ກໍໄດ້ລູກສອງຄົນ ເຫັນບໍ່? ເອີ ບໍ່ຕ້ອງທຳໝໍກຳໃຫ້ຍາກ ເພິ່ນວ່າເດ້. ໄປ ດຽວເຮົາອອກເດີນທາງໄປບ້ານກະຈາມ. ໄປ ບໍ່ສຸກ ໄປກ່ອນເດີ. ໄປພີ່ນ້ອງ ມື້ນີ້ອອກເດີນທາງຕໍ່ ສະຖານີຂອງພວກເຮົາກໍຄືບ້ານກະຈາມເນາະ. ຄ່ຳແລ້ວພີ່ນ້ອງ ຄ່ຳແລ້ວ ແລ້ວຍັງບໍ່ທັນໄດ້ຮູ້ເຮືອນຊິນອນເລີຍເດ້ພີ່ນ້ອງເອີຍ. ແຕ່ວ່າເຮົາຊິໄປຊອກເອົາ ເຮົາໄປຊອກຖາມເອົາເນາະ ໄປຊອກໄປຖາມເອົາ ວ່າເພິ່ນຢູ່ເຮືອນຫຼັງໃດແທ້ເນາະ. ດຽວເຮົາໄປຊອກໄປຖາມເອົາ. ໂອ້ ອຶບ ເສັ້ນທາງແຖວນີ້ກະຄ່ອນຂ້າງຍັງຫ່າງກັນເຕີບໜຶ່ງເນາະພີ່ນ້ອງເນາະ ເພາະວ່າມັນຍັງບໍ່ທັນໄດ້ແລ້ວເຂດຂົວນີ້ແຫຼະພີ່ນ້ອງເອີຍ. ນີ້ ດິນແດນບົວລະພາ ບາດນີ້ອອກວິດຂົວນັ້ນມາກະແມ່ນເມືອງບົວລະພາເນາະ. ນີ້ ເຂດນີ້ເປັນຕົວເມືອງ ເຂດດິນແດນເມືອງບົວລະພາເນາະ ຊາວເມືອງບົວລະພາ ຍິນດີຕ້ອນຮັບເນາະ. ກະເລີ່ມແລ້ວພີ່ນ້ອງເອີຍ ບ້ານແລກກະຄືບ້ານກະຈາມ ບ້ານກະຈາມເປັນບ້ານທຳອິດຂອງເມືອງບົວລະພາ ຊາຍແດນເມືອງຍົມມະລາດກັບເມືອງບົວລະພາເນາະ. ກະໝູ່ບ້ານຊາຍແດນກະຈະມີບ້ານທ່າໂຈນກັບບ້ານກະຈາມ ແປະກັນເລີຍພີ່ນ້ອງ. ດຽວສະຖານີເຮົາພັກ ສະຖານີພັກເຊົາເຮົາກໍຄືບ້ານກະຈາມ. ນີ້ບ້ານກະຈາມໃຫຍ່ພີ່ນ້ອງ ໃກ້ຊິຮອດແລ້ວ. ຮອດກະຈາມແລ້ວເນາະ ກະຈາມໃຫຍ່. ດຽວເຮົາໄປກະຈາມນ້ອຍເນາະ ບ້ານກະຈາມນ້ອຍ ກໍບໍ່ຮູ້ວ່າຢູ່ຈຸດໃດກະຈາມນ້ອຍເນາະພີ່ນ້ອງເນາະ. ແຕ່ທີ່ຮູ້ໆກໍຄືຈຸດນີ້ແມ່ນກະຈາມໃຫຍ່. ຈົນຄ່ຳຈົນມືດເລີຍພີ່ນ້ອງເອີຍ. ນີ້ ຈຸດນີ້ກໍເປັນຈຸດໃສ່ນ້ຳໃສ່ໃນ. ບັນຍາກາດດີແຮງຂະໜາດເນາະ. ໂຊນທາງນີ້ນີ້ກໍຖືວ່າເປັນຄັ້ງແລກເດ້ພີ່ນ້ອງ ທີ່ບ່າວແຕງຄຳນາກາຍຕັດສິນໃຈມາພັກມາເຊົາມານອນຢູ່ບ້ານກະຈາມແຫ່ງນີ້ເນາະ. ບ້ານກະຈາມໃຫຍ່ ດຽວເຮົາໄປບ້ານກະຈາມນ້ອຍ. ໂຕໃດບ້ານກະຈາມນ້ອຍ? ໂອ້ ກາຍນີ້ໄປອີກເນາະ. ບ່ອນມີໂຮງຮຽນໃດ໋. ເອີ ຂອບໃຈຫຼາຍໆ. ໂຮງຮຽນໜ້ອຍໜຶ່ງກໍຮອດແລ້ວ. ມາແຕ່ຊິໂດຍອັນນີ້? ມາແຕ່ບ້ານອັນນີ້ເດ້. ອັນນີ້ລະເຂົາເອີ້ນກະຈາມໃຫຍ່ເນາະ. ເອີ ກະຈາມໃຫຍ່. ໂອ້ ໃຫຍ່ມາກ ເປັນເບິ່ນໂພດ. ເອີ ກວ້າງເຕີບເນາະບ້ານ. ເອົາ ຂອບໃຈເດີ. ດຽວໄປກະຈາມນ້ອຍກ່ອນ. ຂອບໃຈ ຂອບໃຈ. ພີ່ນ້ອງເບິ່ງບັນຍາກາດ ພີ່ນ້ອງຊາວບ້ານກະຈາມ. ບໍ່ໜາວບໍ່ນີ້? ໂອ້ ຊາວບ້ານເພິ່ນໄປອາບນ້ຳ ພີ່ນ້ອງເອີຍ ອາບນ້ຳຫຼິ້ນເນາະ. ນີ້ ບັນຍາກາດສຸດຍອດເລີຍ. ໂອ້ຍ ເບິ່ງຂີ້ຝຸ່ນມາທາງໜ້າພຸ້ນພີ່ນ້ອງ. ລົດໂດຍສານເນາະ. ໄປ ດຽວເຮົາເດີນທາງຕໍ່ພີ່ນ້ອງເອີຍ. ຍັງບໍ່ແມ່ນ ອັນນີ້ຍັງເປັນບ້ານກະຈາມໃຫຍ່ຢູ່ ກໍສົມຊື່ຢູ່ເນາະພີ່ນ້ອງເນາະ ສົມຊື່ບ້ານກະຈາມໃຫຍ່ຢູ່. ເຮົາຈະໄປກະຈາມນ້ອຍຕໍ່ເນາະ. ດຽວຝາກຕິດຕາມເສັ້ນທາງການເດີນທາງຂອງຕ້ຽງຄຳນາກາຍ. ໄປ ກະຈາມນ້ອຍແລ້ວເນາະນີ້. ໂອ້ ພໍດີອັນມາຕາມຫາເຮືອນອາຈານຄູ ຈັກເພິ່ນຊື່ຫຍັງເນາະ ເບິ່ງກັນເດີ ຊື່ຫຍັງລະເດ້ເນາະ. ເພິ່ນໂທຫາ ເພິ່ນວ່າເພິ່ນຕິດຕໍ່ຫາຂ້ອຍຢູ່. ມາແຕ່ໄຮ່ ໄອ້ບໍ່ມີສຳ ຖ້າບໍ່ ຊິຖ້າຫັ້ນນະ ບໍ່ໄດ້ໄປໃສ ໄອ້ຊິລໍຖ້າ. ຊື່ຫຍັງ? ຊື່ແພງ ແພງ ອາຈານແພງ. ເອີ ອາຈານແພງ ສອນຢູ່. ເຮືອນລາວຢູ່ໃສ? ໂຮງຮຽນ ເຮືອນດິນເຮືອນກໍ່ບໍ່? ແມ່ນລາວນີ້ ເບື້ອງຂວາມືເນາະ. ອັນນີ້ຫັ້ນ ລາຍມາແບກ ດຽວແວະເຂົ້າໄປຫັ້ນ ມີເສັ້ນທາງ ມີເສັ້ນທາງເຂົ້າເນາະ ກາຍໝໍ້ແບ່ງເນາະ. ເອີ ກາຍໝໍ້ແບ່ງໄປຫັ້ນ ດຽວເຫັນແລ້ວດອກເຮືອນລາວ. ໂອເຄ ໂອເຄ ຂອບໃຈເດີ. ບ່າວຕຽງຄຳ. ແມ່ນ ແມ່ນແລ້ວເຈົ້າ. ໂອ້ ໄດ້ເບິ່ງຢູ່ເນາະ. ເອີ ໄດ້ເບິ່ງ. ເອີ ຂອບໃຈ ຂອບໃຈ. ພໍດີມາພັກຢູ່ບ້ານນີ້ ພັກ. ໂອເຄ ຂອບໃຈເດີ. ໄປພີ່ນ້ອງ ຮູ້ແລ້ວ ບາດນີ້ເຮືອນຈານແພງ ບ້ານກະຈາມນ້ອຍເນາະພີ່ນ້ອງເນາະ. ຕົວນີ້ກໍຈະເປັນບ້ານກະຈາມນ້ອຍ ໃສ່ໝໍ້ແບ່ງ. ດຽວເຮົາແນມໄປນຳກັນເລີຍ ເພິ່ນວ່າເປັນເຮືອນກໍ່ເນາະ. ລົມແຮງຂະໜາດເລີຍ. ຕົວນີ້ບໍ່? ເຮືອນຈານແພງຫຼັງໃດ? ອໍ ຂອບໃຈຫຼາຍໆ ຈານແພງ. ຮອດ ໂອ້ ມືດຕຶດຕື້ ເຮົາມາຮອດພີ້ມືດຕຶດຕື້ເລີຍ. ໂອ້ ພີ່ນ້ອງເອີຍ ມືດຄັກ. ຫຼັງນີ້ບໍ່? ຮອດຮຽບຮ້ອຍພີ່ນ້ອງ ຈົນຄ່ຳຈົນມືດ ນັດກັນຕັ້ງແຕ່ມື້ວານ ຈົນຄ່ຳຈັ່ງມາຮອດ. ສະບາຍດີເດີ ສະບາຍດີ ສະບາຍດີ. ອໍ ໂຕເຮືອນພຽງວ່າເຮັດຫຼັງເຍີຫຼັງຕີແທ້ ຢູ່ຈັກຄົນອັນນີ້? ຢູ່ຮອດ 10 ຄົນ ບໍ່ເປັນວະ. ມັນບໍ່ມີຄົນຢູ່ເນາະຫວາ? ບໍ່ມີຄົນຢູ່ເນາະ ເຮັດແລ້ວກໍບໍ່ມີຜູ້ຢູ່. ມາກັບນ້ອງຊາຍ. ອໍ ຄັກຫຼາຍ ຄັກຫຼາຍ. ອໍ ໂຕເຮືອນຫຼັງເຍີແທ້ພີ່ນ້ອງ. ໂອ້ ມັນກະປູດທຳມະຊາດບໍ່ນີ້ເຮີ? ປາດໂຕ. ດຽວຈັ່ງໃດກະເຮົາພັກເຊົາຢູ່ນີ້ເນາະ ເບິ່ງຕອນແລງໆ ດຽວເຮົາຊິປຶກສາຫາລືກັນ ເລື່ອງຈຸດປະສົງຂອງການມາຂອງບ່າວຕຽງຄຳໃນຄັ້ງນີ້ ກໍດຽວຊວນນາຍບ້ານນຳເນາະ ມາລົມກັນເນາະ ຊວນນາຍບ້ານມາລົມ ດຽວວ່າຊິເຮັດຕົວໃດ ແລ້ວກ່ອນທີ່ຕອນເຊົ້າເຮົາຈັ່ງໄປເບິ່ງຕົວຈິງເນາະພີ່ນ້ອງເນາະ. ກະເຊິ່ງເປັນເລື່ອງຫຍັງນັ້ນກະລໍຕິດຕາມເບິ່ງພີ່ນ້ອງ. ໂອ້ຍ ພີ່ນ້ອງ ມາຮອດແລ້ວກະຈັດພາເຂົ້າພາປາມາແລ້ວໃດນີ້. ໂອ້ ອັນນີ້ແມ່ນອັນເນີ ອັນນີ້ ຮະ ຜັກຫຍັງ ອັນນີ້ເປັນອັນນີ້ ຈັກວ່າຜັກ ແຕ່ກໍເຄີຍເຫັນ ໝາກອີ່ຫຍັງ ໝາກເລັບແມວ ໝາກເລັບແມວ. ຂົມໆ ໄດ໋ ມີລົດຊາດເດີ. ເອົາ ຄັ້ງແລກທີ່ໄດ້ມານອນພັກຢູ່ບ້ານກະຈາມເນາະ ນີ້ກໍເປັນກະຈາມນ້ອຍເນາະ. ອັນນີ້ທາງອາຈານແພງກໍສະບາຍດີເນາະ ກໍຫາກັນໄດ້ເຈີກັນແບບວ່າໂຕເປັນໆຄືກັນ. ໄປກາຍມາກາຍບ້ານເພິ່ນນີ້ຊິບໍ່ເວົ້າລະ ທາງຈະເປັນຫ້ອມລະພີ່ນ້ອງເອີຍ. ມາຕັ້ງແຕ່ເສັ້ນທາງຄຸກຄິກເນາະ ສະໄໝນະ ທາງບໍ່ໄດ້ດີແບບຊີ້ໄດ໋ ບ່າວສຸກເອີຍ. ທາງນີ້ ໂອ້ ດີແລ້ວ ອັນນີ້ຫາເຈົ້າມານີ້ຫາ ເພິ່ນໂລຫວ່າງຊ່ວງຕົ້ນປີເນາະ ປີກາຍນີ້ບໍ? ປີກາຍນີ້ເນາະ ເລີ່ມປີກາຍນີ້ຂ້ອຍບໍ່ໄດ້ມາ ຕົ້ນປີກ່ອນ ຕອນນັ້ນລະຍັງບໍ່ແລ້ວຈຸດນີ້ ອັນເຂດພູນີ້ມານະ ເຂດນີ້ມາຍັງບໍ່ໄດ້ ແຕ່ດຽວນີ້ສຳເລັດແລ້ວ. ເອົາ ຈັ່ງໃດກະດຽວເຮົາກິນເຂົ້າກ່ອນເນາະ ບ່າວສຸກເນາະ ມາພັກຢູ່ເຮືອນທາງອາຈານ ແລ້ວກະຍັງລໍເບິ່ງນາຍບ້ານເນາະ ເພິ່ນຍັງໄປປະຊຸມ ແລ້ວຈັ່ງມາວ່າກັນ ປຶກສາຫາລືກັນພີ່ນ້ອງ. ພີ່ນ້ອງ ຕອນເຊົ້າ ບັນຍາກາດສາຍລົມພັດແບບໜາວເໜັບເລີຍ. ມື້ນີ້ຢູ່ເຮືອນຈານແພງເນາະ ກະມາພັກມາເຊົາຢູ່ເຮືອນເພິ່ນ. ພໍດີມື້ນີ້ພາລະກິດຂອງພວກເຮົາຈະເຂົ້າໄປເບິ່ງໂຮງຮຽນເນາະ ເພື່ອທີ່ໄປເບິ່ງວ່າເພິ່ນຍັງຕ້ອງການສ້າງຫຍັງ. ເພິ່ນໂທຫາບ່າວຕຽງຄຳເນາະ ວ່າຢາກໃຫ້ມາເບິ່ງພື້ນໂຮງຮຽນເນາະ. ພໍດີເພິ່ນລະດົມທຶນມາໄດ້ຈຳນວນໜຶ່ງທີ່ກໍ່ສ້າງໄປໄດ້ຫຼາຍເຕີບແລ້ວແຫຼະ ໄດ້ຫຼັງຄາ ໄດ້ຝາເນາະ ແຕ່ເພິ່ນຢາກເທພື້ນ. ມື້ນີ້ກໍເລີຍວ່າຈະມາຄິດໄລ່ເບິ່ງວ່າພື້ນຊິຖືກຊີເມັນຈັກໂຕນເນາະ ຫຼືວ່າຈັກເປົາເນາະ. ອັນນີ້ກະດຽວລໍຕິດຕາມເບິ່ງນຳກັນພີ່ນ້ອງ. ເບິ່ງວິຖີຊີວິດເພິ່ນນີ້ ເພິ່ນເປັນຄູພີ່ນ້ອງ ແຕ່ວ່າເພິ່ນກະລ້ຽງສັດເນາະ ມີໂຕເປັດໂຕຫຍັງເຕັມເລີຍ ເຮັດນາປູກຝັງລ້ຽງສັດເນາະ. ບັນຍາກາດອ້ອມໆເຮືອນເພິ່ນ. ບ້ານນີ້ເປັນບ້ານກະຈາມນ້ອຍ ແຕ່ບໍ່ນ້ອຍຄືດັ່ງຊື່. ບ້ານເຮືອນກໍມີແຕ່ຫຼັງບັກໃຫຍ່ໄປເລີຍ. ຕົ້ນໄມ້ໃບຫຍ້າ ຖືວ່າບົ່ງບອກໃຫ້ຮູ້ໄດ້ເລີຍວ່າເປັນຄົນດຸໝັ່ນເນາະ. ບ້ານນີ້ເປັນຄົນດຸໝັ່ນ ເລົ້າເຂົ້າແຕ່ລະຫຼັງ ແຕ່ລະບ່ອນນີ້ກະເລົ້າບັກໃຫຍ່ບັກໃຫຍ່ເລີຍ. ອັນນີ້ເຮືອນຂອງຈານແພງລະ ບ່ອນທີ່ເຮົາມາພັກເຊົາ. ເບິ່ງກອງຟືນເພິ່ນ ສຸດຍອດພີ່ນ້ອງ ກັບບັນຍາກາດ. ເຮືອນທີ່ພວກເຮົານອນເມື່ອຄືນນີ້ ກໍຖືວ່າ ເຖິງອາກາດຊິໜາວ ແຕ່ກະນອນອົບອຸ່ນເນາະ. ດຽວບ່າວຕຽງຄຳພາເລາະເບິ່ງໝູ່ບ້ານເພິ່ນຈັກໜ່ອຍ ກ່ອນທີ່ຈະໄປເບິ່ງໂຮງຮຽນ ຈຸດທີ່ເພິ່ນຢາກໃຫ້ບ່າວຕຽງຄຳໄປເບິ່ງ ແລ້ວກະຊ່ອຍກັນລະດົມທຶນມາເນາະ. ນີ້ກະຈະເອົາຕາມຈຸດປະສົງຂອງໂຮງຮຽນເລີຍ ວ່າເພິ່ນຕ້ອງການຢາກເຮັດຫຍັງ ເອົາໄປທີລະເລັກລະນ້ອຍພີ່ນ້ອງ. ກະເປັນໂຄງການນ້ອຍໆເນາະ ເປັນໂຄງການນ້ອຍໆ ດຽວຈະມາໄລ່ໃຫ້ພີ່ໃຫ້ນ້ອງໄດ້ເບິ່ງຕາມຫຼັງ. ນີ້ຄືບັນຍາກາດໜ້າທາງພີ່ນ້ອງ ບ້ານກະຈາມນ້ອຍເນາະ ເມືອງບົວລະພາ ແຂວງຄຳມ່ວນ ເຊິ່ງເປັນບ້ານຊາຍແດນລະຫວ່າງເມືອງຍົມມະລາດກັບເມືອງບົວລະພາເນາະ. ບໍ່ໜ້າເຊື່ອພີ່ນ້ອງວ່າຮອດເດືອນນີ້ກະຄວາມໜາວເໜັບຍັງມາຢູ່ເລື້ອຍໆເລີຍ. ຈຸດນີ້ນີ້ ບ້ານໃກ້ໆກະຈະມີບ້ານຊອກ ບ້ານກະແຕເນາະ ແຕ່ວ່າບ້ານຊອກນີ້ບ່າວຕຽງເຄີຍໄປເທື່ອໜຶ່ງແລ້ວ ແຕ່ບ້ານກະແຕນີ້ຍັງບໍ່ທັນໄດ້ໄປຈັກເທື່ອ. ກະຖ້າມີໂອກາດ ບ່າວຕຽງກະຄິດວ່າຢາກຈະເດີນທາງໄປເບິ່ງຈັກເລັກຈັກນ້ອຍເນາະພີ່ນ້ອງເນາະ ເພື່ອໃຫ້ຮູ້ວ່າໝູ່ບ້ານໃນຂອບເຂດແຖວນີ້ນີ້ ເພິ່ນດຳລົງຊີວິດ ແລ້ວກະປຸກເຮືອນປຸກຊານຢູ່ແບບໃດ ສະພາບແວດລ້ອມຂອງເພິ່ນ ສະພາບບ້ານເຮືອນຂອງເພິ່ນເປັນຈັ່ງໃດ ກະຢາກໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມຫັ້ນນະ. ກະຊິພະຍາຍາມໄປໃຫ້ໄດ້ຫຼາຍທີ່ສຸດກັບການອອກມາຊົນນະບົດໃນຄັ້ງນີ້. ເບິ່ງບັນຍາກາດຍາມເຊົ້າ ບ້ານກະຈາມນ້ອຍພີ່ນ້ອງ ແຕ່ບ້ານກະຈາມໃຫຍ່ເຮົາກາຍມາເນາະ ເຮົາກາຍມາແລ້ວ. ບ່າວຕຽງຄຳເຄີຍໄດ້ໄປຖ່າຍທຳວິຖີຊີວິດ ຫຼືວ່າຄົນດອນເນາະ ຕອນນັ້ນ ຄົນທີ່ມີຜິວຂາວໆ ຜົມຂາວໆ ຄ້າຍໆກັບຄົນຕ່າງຊາດເນາະ ຄົນຝຣັ່ງ ຄົນລາວເຮົາກໍຊິເອີ້ນພວກເພິ່ນວ່າຝຣັ່ງເນາະ. ດຽວພາຍ່າງເບິ່ງທາງນີ້ກ່ອນຈັກໜ້ອຍໜຶ່ງ ເລາະເບິ່ງວິຖີຊີວິດພີ່ນ້ອງຊາວບ້ານກະຈາມນ້ອຍກ່ອນ. ໜາວເນາະ ມັນໜາວແນວນີ້ຕະຫຼອດບໍ່ ບ້ານເຈົ້ານີ້? ບ້ານໜາວ ບ້ານໜາວ ມັນລົມກວ່າ. ໂອ້ ມັນໃກ້ຫຼັງຄັງເນາະ. ໂອ້ ຫຼັງຄັງຖືວ່າແລ້ວ ຫຼັງຄັງແຮງເຕັກເນາະ. ເຮົາໄຖອອກກໍລົດຄືຊິ ຍາມນີ້ກໍຍັງລົມແຮງຢູ່ເລີຍເນາະ ຊ່ອງລົມບໍ່ເນາະ. ລົມແຮງລະ. ອ້າວ ພີ່ນ້ອງເອີຍ ບໍ່ແມ່ນທຳມະດາ ຢູ່ຈຸດນີ້ນີ້ກໍລົມແຮງສົມຄວນເລີຍ. ນີ້ເລາະເບິ່ງບ້ານເຮືອນເພິ່ນຈັກໜ້ອຍໜຶ່ງ. ບ້ານກະຈາມ. ດຽວຊິພາຍ່າງເລາະໆເບິ່ງເລີຍເນາະ ເພາະວ່າ ໂອ້ ເບິ່ງເຮືອນແຕ່ລະຫຼັງນີ້ພີ່ນ້ອງ ເສົາໃດເສົານັ້ນເລີຍ ບັກໃຫຍ່ໆເນາະ ໃຊ້ໄມ້ທັງຫຼັງເລີຍ ຍົກເວັ້ນທີ່ມຸງຫຼັງຄານີ້ເປັນກະເບື້ອງ ບາງເຮືອນກໍເປັນສັງກະສີ ແຕ່ສ່ວນໃຫຍ່ນີ້ເປັນກະເບື້ອງເບິດເນາະ. ຕາມທີ່ບ່າວຕຽງຄຳສັງເກດເບິ່ງນີ້ ເພິ່ນມີເງິນນຳສັດລ້ຽງເພິ່ນເນາະ ເວລາທີ່ເພິ່ນຢາກປຸກສ້າງເຮືອນຊານ ເພິ່ນກໍຈະຂາຍງົວຂາຍຄວາຍເພິ່ນເທົ່າທີ່ຈຳເປັນ ເພື່ອຈະມາສ້ອມແປງ ຫຼືວ່າປຸກສ້າງເຮືອນຊານເພິ່ນເນາະ. ມີຫ້ອງນ້ຳ. ບ້ານກະຈາມ ໂອ້ ກໍບໍ່ໄດ້ນ້ອຍລະພີ່ນ້ອງ ຖືວ່າບໍ່ໄດ້ນ້ອຍລະສ່ຳນີ້ນີ້. ບັນຍາກາດຍາມເຊົ້າ ສຽງນົກສຽງກາຮ້ອງຈິກຈັກຈິກຈັກເນາະ. ອາກາດເຢັນແຮງຂະໜາດເນາະ. ເຮືອນແຕ່ລະຫຼັງກໍຄືຢາກງຽບໆເນາະພີ່ນ້ອງ ບໍ່ເຫັນຜູ້ເຫັນຄົນເລີຍ. ເພິ່ນໄປໄຮ່ໄປນາໄປສວນເພິ່ນໝົດບໍ່ພີ່ນ້ອງເອີຍ. ບ້ານກະຈາມນີ້ກໍຢູ່ໃກ້ນ້ຳເຊ ນ້ຳເຊບັ້ງໄຟຄືກັນ ເປັນໝູ່ບ້ານເລາະລຽບຕາມສາຍເຊບັ້ງໄຟເນາະ. ແຖວນີ້ຍັງຢູ່ໃກ້ສາຍເຊຢູ່ພີ່ນ້ອງ. ດຽວຍ່າງເລາະເບິ່ງ ປາດໂທ້ ເສົານີ້ເພິ່ນປຸກໃໝ່. ໂອ້ ນີ້ຮອດນ້ຳເຊລະ. ອັນນີ້ທາງຫຼັງກໍຈະເປັນເຮືອນທີ່ເຮົາພັກມື້ວານນີ້. ດຽວບ່າວຕຽງພາຍ່າງໄປເບິ່ງນ້ຳເຊບັ້ງໄຟກ່ອນ. ນ້ຳເຊບໍ່ທາງນີ້? ແມ່ນບໍ່ ນ້ຳເຊບັ້ງໄຟຫວາ? ໂອ້ ແປະນ້ຳເຊ ນ້ຳບໍ່ຖ້ວມບໍ່? ຖ້ວມ ໂອ້ ມັນໃກ້ນ້ຳເຊພີ່ນ້ອງເອີຍ ມັນກໍເລີຍຖ້ວມ. ໂອ້ ນີ້ບໍ່? ພີ່ນ້ອງ ໂອ້ ນ້ຳເຊບັ້ງໄຟນີ້. ໂອ້ ຫົວສວນເພິ່ນຢູ່ທາງນັ້ນພຸ້ນ. ສວນເພິ່ນຢູ່ທາງນັ້ນພຸ້ນນະ ເຊບັ້ງໄຟ. ພີ້ ອັນນີ້ກໍປາເຊບໍ່ນີ້ແມ່? ສະບາຍດີເດີ. ໂອ້ ມາເບິ່ງອີ່ແມ່ເພິ່ນປິດປາຢູ່ພີ້ ປາເຊ. ໃສ່ຢູ່ຊື່ເດີຍ ອັນນີ້ໃສ່ຢູ່ອັນນີ້ເລີຍ. ນີ້ແຫຼະ ປານ້ອຍນີ້ ປານ້ອຍ ພໍດີປີ້ງສ່ຳນີ້. ໂອ້ ມັນກໍຕິດດີ. ອີ່ແມ່ນັ້ນລະໃສ່ ບໍ່ ຫຼານ ຫຼານກໍເຄັ່ງພຸ້ນ. ໃສ່ມາແລ້ວ ແລ້ວມາປະໃຫ້ເຖົ້າປິດເອົາເນາະ. ຢູ່ຢ່າງນີ້ແຫຼະມື້ນີ້. ຊິປິດເບິດຢູ່ບໍ່ພີ່ນ້ອງ? ເບິ່ງດູ ຫຼານເພິ່ນກໍໃສ່ໂທດແມ່ເຖົ້າຂະໜາດ. ໃສ່ໂທດໃຫ້ປິດຢ່າງນີ້ ໃສ່ໂທດແມ່ເຖົ້າໃຫ້ປິດແລ້ວບັດນີ້. ປາກໍຢ່າຈົນມັນສະບາຍ ຂອງສະບາຍ ນ້ອຍໆກໍຍາກແທ້ໆ. ນ້ຳເຊບັ້ງໄຟ. ອ້າວ ມາເບິ່ງນ້ຳເຊບັ້ງໄຟບໍ່? ເຊໂຕໃດອັນນີ້? ເຊບັ້ງໄຟເດີ. ເຊບັ້ງໄຟເນາະ. ນາ ເຊບັ້ງໄຟອີ່ຫຼີພີ່ນ້ອງ. ເອົາລູກຫຼານໄປກ່ອນເດີ ປິດ. ປ້າ ເພື່ອຊິແລ້ວນີ້ ສົງໄສເຂົາເຮັດກິນແລ້ວພຸ້ນແລ້ວ. ຫຼານເພິ່ນໄປໃສ່ມອງພີ່ນ້ອງ ແລ້ວກໍມາໃສ່ ມາໃຫ້ແມ່ເຖົ້າ ມາໃຫ້ແມ່ເຖົ້າປິດ. ໂອ້ ໜັງເຮັດຂາຍບໍ່ ໜັງອັນນີ້ເຮີ? ບໍ່ແມ່ເຖົ້າ ບໍ່ຈັກນຳເຂົາ. ຕອກເທົ່າໃດອັນນີ້? ຮະ ໜັງເຂັມ ໜັງຄວາຍພີ່ນ້ອງ. ໂອ້ ຄັນເພິ່ນ 10 ພັນບໍ່? ປ້າ ປັນມາ ມາຊື້ແດ່ຈັກຕອກໜຶ່ງໄປຈີ່ນີ້. ມີຢູ່ບໍ່ໃບ 10 ນີ້? ມີແຕ່ໃບ 20 ເຮີ້ຍ. ໂອ້ ເບິ່ງ ຂຶ້ນເບິ່ງແດ່ເດີ. ເບິ່ງ ເຮັດຂາຍຢູ່ເຮືອນເລີຍເນາະ. ຄັກແທ້ແນວນີ້. ບ່າວຕຽງຂຶ້ນເຮືອນເພິ່ນໜ້ອຍໜຶ່ງກ່ອນ. ເບິ່ງ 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 ແມ່ເອີຍ. ເອົາສອງເລີຍຊະ ເຈົ້າຈັ່ງບໍ່ໄດ້ທອນ. ໂອ້ ຫຼານຜູ້ໃດໄປໃສ່ອັນມອງໃຫ້ ໃສ່ໂທດແມ່ເຖົ້າປິດປາ. ຫຼານຊາຍ ຫຼານຊາຍເພິ່ນເນາະ. ໜັງຄວາຍດຳນະ ພໍດີນັ້ນ. ຕາກແຫ້ງຄັກໆ. ອ້າວ 20 ພັນ ຂອບໃຈຫຼາຍໆເດີ. ເອົາ ພໍດີເຫັນເພິ່ນຕາກໄວ້ ແລ້ວຖາມເບິ່ງ ຄັນເພິ່ນຂາຍກໍຊື້ຊ່ອຍເພິ່ນ. ຂອບອົກຂອບໃຈຫຼາຍໆ. ພໍໄດ້ຊື້ເກືອແປ້ງນົວໄດ໋ພີ່ນ້ອງເອີຍ ໄດ້ຂາຍກໍດີ. ບໍ່ຊັ້ນນີ້ກໍຍາກ ຊື້ເພິ່ນມາ ອັນເອົາ. ຄັກໆ ເຮືອນເພິ່ນກະມີອັນຊານອອກມາພີ້. ໂອ້ ໄດ້ດົນເຕີບແລ້ວບໍ່ໄດ້ເຫັນແບບຊີ້ພີ່ນ້ອງ ທີ່ວ່າຊານທີ່ເພິ່ນໃຊ້ ເຮືອນເພິ່ນລະບໍ່ມີແລ້ວ ແບບນີ້ ບໍ່ມີແລ້ວ ເຮືອນເພິ່ນພໍນີ້ແລ້ວ ມັນເປັນແບບນີ້. ແຕ່ກ່ອນເຮືອນພວກລູກກະຊິປຸກອອກມາ ແລ້ວກະມີຊານ ເຮືອນຄົນລາວເຮົາພີ່ນ້ອງ ອອກມາກະຈະມີຊານແບບຊີ້ ແລ້ວກະໃຊ້ໄມ້ສັງໄພ ມັນຊິທົນເນາະ ໄມ້ສັງໄພ ປະມານນັ້ນ. ອ້າວ ໄປຈີ່ໜັງກິນກ່ອນບາດນີ້ ໄດ້ໜັງແລ້ວ. ໄປໆ ພີ່ນ້ອງ. ປາ ນ້ຳຊິຖ້ວມແລ້ວເນາະ ໄກເຊບໍ່ຊິ ຖ້ວມແລ້ວ ພຽງເດີ. ປີກາຍນີ້ຖ້ວມບໍ່? ບໍ່ 3 ປີແລ້ວບໍ່ໄດ້ຖ້ວມ. ມັນຂຶ້ນຮອດໃສນີ້? ມັນຂຶ້ນນີ້ ຮອດຄັນໄດ. ໂອ້ ກໍຖືວ່າສົມຄວນເດ້ພີ່ນ້ອງ ຖືວ່າຂຶ້ນຮອດຄັນໄດ ຖືວ່າຖ້ວມຫຼາຍສົມຄວນເລີຍ. ດຽວເຮົາຊື້ໜັງແລ້ວເຮົາກໍຊິໄປຈີ່ແລ້ວບາດນີ້. ກໍບໍ່ແມ່ນວ່າມັນຖ້ວມທຸກປີເນາະ ໃນກໍລະນີທີ່ຝົນມັນຕົກຫຼາຍແບບຊີ້ນະ ຝົນຕົກຫຼາຍ ນ້ຳຫຼາກມາແບບຊີ້ ມັນກະຈະຖ້ວມ ເພາະວ່າມັນໄຫຼບໍ່ທັນ. ໂອ້ ຂາຍເຄື່ອງນຳບໍ? ຂາຍເຄື່ອງນຳ. ໄປ ດຽວເຮົາເອົາໜັງໄປຈີ່ກ່ອນ. ຂຶ້ນເບິ່ງທາງນີ້ກ່ອນ. ແມ່ນໃຜຈີ່ໜັງເປັນແດ່? ຮະ? ແມ່ນໃຜຈີ່ໜັງ? ຈີ່ເປັນຢູ່ບໍ່? ເປັນ ເປັນຢູ່. ເອົາລອງເບິ່ງດູ. ເບິ່ງເຮືອນຄົວພີ້ ສອງສາວ. ອັນນີ້ລູກສາວເພິ່ນເນາະ ແມ່ນບໍ່? ເປັນອັນລູກສາວອາຈານແພງບໍ່? ແມ່ນ. ຮຽນຢູ່ບໍ່ລະ? ຮຽນບໍ່ລູກ? ຮຽນຢູ່ຫວາ? ຮຽນຢູ່ຫ້ອງໃດລູກ? ມ.3 ມ.3 ປີນີ້. ມ.3 ນີ້ຮຽນຢູ່ໃສ? ມ.ຕລັດ ຢູ່ກະຈາມ ກະຈາມໃຫຍ່ພຸ້ນ. ມ.ຕ ນາຕັ້ງໃຈ. ນາ ຢູ່ໃສນາຕັ້ງໃຈ? ຢູ່ເໜືອ. ໄປທາງພີ້ບໍ? ໄປທາງແສນພັນບໍ? ໄປທາງແສນພັນ. ກະຊິໄດ້ໄປຮຽນທາງນີ້ເນາະ. ຜູ້ນັ້ນລະເອື້ອຍບໍ? ເອື້ອຍລະຮຽນຢູ່ຫ້ອງໃດ? ໄປຖາມເອົາເອງວ່າຊິ. ລູກສາວຂອງອາຈານແພງເນາະ. ກະມື້ນີ້ກະຕັ້ງໃຈມາເບິ່ງໂຮງຮຽນໃຫ້ເພິ່ນພີ່ນ້ອງ. ດຽວເຮົາເຂົ້າໄປເບິ່ງທາງນີ້. ດຽວໃຫ້ ໂອ້ ບໍ່ໄດ້ຖາມຮອດຊື່ເພິ່ນ. ອໍ ຄືມືດແທ້? ຮະ ຄືມືດແທ້? ມັນມືດ ມັນມືດ ມັນບໍ່ແຈ້ງ. ອັນນີ້ນີ້ຖາມກ່ອນ ຊື່ຫຍັງ? ຮະ ລາຊື່ຫຍັງ? ຊື່ແສງ. ຊື່ແສງ. ເອົ້າ ຄືຊື່ຄື ພໍ່ລະແພງ. ໂດຍ. ລູກລະແສງ. ໂດຍ. ແລ້ວນ້ອງສາວເຈົ້າເດ? ຊື່ສາຍ. ສາຍ. ໂອ້ ສາຍແສງ ລວມໆກັນແລ້ວ. ຮຽນຢູ່ຫ້ອງໃດລະລູກ? ມ.4 ມ.4 ແລ້ວ. ກະຊິສ່ຳໂທນີ້ ລູກຊາຍກົກບໍ່ຕຽງພີ່ນ້ອງ ກະຮຽນຢູ່ ມ.4 ຄືກັນ. ຈັກປີ? 14 ປີ. 16. 16 ແລ້ວ. ໂດຍ. ເອົ້າ ຄືສ່ຳດຽວກັບນ້ອງອັນຜູ້ 13 ປີເລີຍ. ໃຫຍ່ໄວ. ເຂົາໃຫຍ່ໄວເນາະ. ຮຽນຢູ່ໂຮງຮຽນນາຕັ້ງໃຈແມ່ນບໍ່? ເອົາຈີ່ໜັງພີ່ນ້ອງໄປຊື້ມື້ກີ້ນີ້ ມັດລະ 10,000 ກີບ. ມັນສຸກບໍ່? ຍັງ ໃຫ້ມັນໄໝ້ໆໂລດ ແລ້ວຈັ່ງທຸບ ສຸມໄຟໂລດ ໃຫ້ມັນດຳໆເລີຍ ມັນຈັ່ງອ່ອນ. ລອງຊີມເບິ່ງວ່າມັນຊິອ່ອນສ່ຳໃດ. ໂອ້ ນ້ອງຊື່ສາຍ ເອື້ອຍຊື່ແສງ. ຕ້ອງເວົ້າຈາກນ້ອງມາກ່ອນເນາະ ເອົາວ່າສາຍແສງ ຄັນບໍ່ຊັ້ນຊິເປັນແສງສາຍ. ໄປຮຽນບໍ່ມື້ນີ້? ໄປ. ຈັກຫຼັກໂຕນີ້ໄປໂຮງຮຽນ? ຮະ? ບໍ່ໄດ້ນັບ. ບໍ່ໄດ້ນັບເລີຍ? ບໍ່. ຂີ່ລົດຈັກໄປ? ຍ່າງລົດໄຟຟ້າ. ເອົາຊັ້ນນະ ບໍ່ນັບກໍບໍ່ນັບຊັ້ນນະ. ດຽວຈີ່ໜັງພີ່ນ້ອງ ໃຫ້ລູກຫຼານເພິ່ນຈີ່ໜັງໃຫ້ກິນ. ບໍ່ຮ້ອນ ບໍ່ຮ້ອນຊ້ຳ. ໂອ້ ສ່ຳນີ້ກໍໄດ້ແລ້ວ. ວັດຫົວປູມືເດີ. ມັນເປັນຈັ່ງໃດໜັງ? 16 ແລ້ວເນາະ ຜູ້ນີ້ເນາະ. ຮະ? 16 ປີແລ້ວຫວາ? ເອີ. ໂອ້. ໝໍອ້າຍ 19 ປີ. ຜູ້ນີ້ຜູ້ທີສອງບໍ? ເອີ. ໂອ້ ຫ່າງກັນເຕີບເນາະ ລູກເຈົ້າກັນເນາະ. ບໍ່ໄດ້ຫ່າງແຫຼະ. 3 ປີເດ້ນີ້ 3 ປີຄົນໜຶ່ງ. ມັນກໍບໍ່ຫ່າງແລ້ວ ບໍ່ຫ່າງເນາະ ຫົວໄປຫົວເລີຍ. ແຕ່ເຮົາຄືກັນໄດ໋ ໄອ້ນ້ອງ ແຕ່ເຮົາກໍ 3 ປີຮ່ວມນ້ອງ. ເທົ່າແຕ່ນ້ອງເງິນເບິ່ນ 3-4 ປີແລ້ວ. ເອີ ພໍດີເປັນສີ່ຄົນ. ເອີ. ເອີ ພໍດີແລ້ວຊັ້ນ. ເບິ່ງຊີເບິ່ງດູ ຕົວນີ້ຫາມັນບໍ່ໄໝ້ລູກ ຕົວນີ້ຫາມັນຈັ່ງອັນນັ້ນ. ຢ່າມັນດອກ ຢ່າມັນຕົວນີ້ຫາ. ແຕ່ຄັນວ່າຊິຈີ່ ນ້ອງຈີ່ອີກແລ້ວ ເອົາຈົນແບບວ່າມັນໄໝ້ ໄໝ້ຈົນດຳຫັ້ນນະ. ຄົນບໍ່ໄດ້ເຄີຍໄປຊິ ຈັກ. ເອີ ອ່ອນຢູ່ ອ່ອນຢູ່. ກິນຊີ້ນເຂົ້າຍ່າງ ກິນໜັງເຂົ້າເບິດ ເພິ່ນເວົ້າ.